ນີ້ເຫັນທັງພໍ່ກັບລູກກິນເຂົ້າຮົ່ມຜ້າ ກິນຜ້າຮົ່ມຕ້ອນມື້ນີ້ເນາະ. ເອື້ອຍຊື້ເອົາໃຫ້. ເອື້ອຍຂ້ອຍເມືອແຕ່ວຽດ ໄດ້ຊື້ມາຝາກ. ເອົາລະ ເອົາ ນີ້ມາອີກກ່ອນ ຝັງຢູ່ນີ້ ບໍ່ແມ່ນບໍ່ ມື້ວານນີ້ ແມ່ນບໍ່? ວ່າເປັນຫຍັງ ເຂົ້າຖອນເດ້. ຮະ? ເຂົ້າຖອນ ແລ້ວເຂົ້າກໍໃສ່ຄືນອີກ. ເປັນຜ້າຂາວຜ້າແມ່ນ. ຂໍອາສອນເວົ້າຜິດຢູ່ແບບໃດແບບໃດ ຂໍໃຫ້ຄອມເມັນບອກແດ່ເດີ. ຂ້ອຍກໍຂໍໂທດຂໍອະໄພຫຼາຍໆ ທີ່ເວົ້າຜິດກັບ FC ທຸກຄົນ ແລະກໍປ້າລຸງທີ່ຮັບທາງ. ເອົາ ມື້ນີ້ກໍຟ້າຝົນກໍປອຍປາຍອີກຄືເກົ່າຄືເດີມ ບໍ່ທັນຢຸດບໍ່ທັນເຊົາຢູ່. ໂອ້ຍ ຕົກເອົາແທ້ ຕົກເອົາວ່າ ຕົກພິລ່ຳຕົກພິລື ພີ່ນ້ອງເອີຍເນາະ ຟ້າຝົນນີ້. ເຮັດຢູ່ເຮັດກິນ ຫາຢູ່ຫາກິນ ມັນກໍລຳບາກແດ່ແຫຼະແບບນີ້ ພີ່ນ້ອງເນາະ. ໄປໄຮ່ໄປສວນ ເດີນທາງເນາະ. ເອົາ ຈັ່ງໃດກໍລະມັດລະວັງ ພີ່ນ້ອງເນາະ ຖະໜົນຫົນທາງ. ເອົາ ຖືວ່າຕັດພາບມາມື້ນີ້ ພີ່ນ້ອງເນາະ ໂອ້ ອາດຈະເຫັນແນວແປກຫູແປກຕາແດ່ຈັກໜ້ອຍເດີມື້ນີ້ ພີ່ນ້ອງເນາະ. ເຫັນທັງສອງພໍ່ລູກເຮັດແນວຢູ່ແນວກິນຢູ່ເນາະ ທັງນ້ອງສອນກັບທັງເຖົ້າພໍ່ລາວເນາະ ພີ່ນ້ອງເນາະ ກຳລັງຊອຍເຈືອຊອຍຈຸຢູ່. ໂອ້ ຄັກແລ້ວນີ້ເນາະ. ເອົາ ຄືກິ່ນຫອມໆເນາະ ຈຶ່ງຊິເຂົ້າໄປເບິ່ງກ່ອນ. ຄັກແທ້ນີ້ ພີ່ນ້ອງເອີຍ. ເຮັດກິນຫຍັງພໍ່? ໂອ້ຍເນາະ ຖືວ່າຫາຊົມໄດ້ຍາກເດ້ ພີ່ນ້ອງເນາະ. ມາສ່ວນຫຼາຍກໍເຫັນແຕ່ທັງລູກ ແລ້ວກໍທັງພໍ່ນີ້ ພໍ່ກັບລູກເຮັດແນວຢູ່ແນວກິນນຳກັນມາມື້ນີ້ເນາະ. ໂອ້ ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເນາະ. ມາພົບມາເຈີກັນອີກຄືເກົ່າຄືເດີມກັບພໍ່ນ້ອງເປວ ພີ່ນ້ອງເນາະ. ເອົາ ມື້ນີ້ກໍໜ້າຈະໄດ້ເດີນທາງກັບເມືອບ້ານອີກແລ້ວ ພີ່ນ້ອງເນາະ ໃນຮອບນີ້ ພີ່ນ້ອງເນາະ ເພາະວ່າມີວຽກໃນຄອບຄົວແດ່ເນາະ ພີ່ນ້ອງເນາະ. ເຮົາກໍປະຖິ້ມບໍ່ໄດ້ ພີ່ນ້ອງເອີຍ ເມືອກ່ອນຈັກມື້ສອງມື້ ແລ້ວກໍຈັ່ງຊິເດີນທາງຂຶ້ນມາໃໝ່ອີກເນາະ ພີ່ນ້ອງເນາະ. ຮອບນີ້ເມືອແບບກະທັນຫັນແດ່ ແບບເລັ່ງດ່ວນແດ່ ຮອບນີ້ ພີ່ນ້ອງເນາະ. ເອົາ ພີ່ນ້ອງເນາະ ກໍໜ້າຈະເປັນຊ່ວງທ່ຽງໆ ບ່າຍໆ ເພິ່ນຈັ່ງຊິເດີນທາງ. ມາເບິ່ງທາງນ້ອງສອນກ່ອນເນາະ ກິ່ນຫອມອວຍຫວຍ. ປາດໂທ້ ມາ ຊິມລອງເບິ່ງຄັກນາ. ໂອ້ຍ ໄປພໍ່ ເຂົ້າໄປເລີຍເຈົ້ານະ. ເຂົ້າໄປໂລດ ກິນໂລດ. ບໍ່ໄດ້ກິນ ເປັນໄອ. ຮະ? ເປັນໄອ. ນັ່ງກ່ອນໄປ ກ່ອນ ກິນກ່ອນ. ໂອ້ ເອົາ ກິນເລີຍ ກິນເລີຍ ກິນເລີຍ. ເອົາ ກິນເຂົ້າມາ. ໂດຍ ໂດຍ ເອົາເນາະ ມາເດີພີ່ນ້ອງເດີ ກິນເຂົ້າ ເຂົ້າເດີ. ສະບາຍດີ ສະບາຍດີ. ໂອ້ຍ ສະບາຍດີລູກຫຼານເອີຍ. ເອົາ ມື້ນີ້ເຫັນທັງພໍ່ກັບລູກກິນເຂົ້າຮົ່ມຜ້າ ກິນຜ້າຮົ່ມຕ້ອນມື້ນີ້ເນາະ. ເອື້ອຍຊື້ເອົາໃຫ້. ເອື້ອຍຂ້ອຍເມືອແຕ່ວຽດ ໄດ້ຊື້ມາຝາກ. ເອົາລະ ເອົາ ນີ້ມາກ່ອນ ມີຫຍັງເກາະ? ເອື້ອຍຂ້ອຍຊື້ເອົາໃຫ້. ມັນມາແຕ່ວຽດ ມາແຕ່ວຽດເນາະ. ມັນມາແຕ່ວຽດ. ເອົາ ກິນດູເດີພໍ່ເດີ ກິນເດີ. ກິນໄດ້ ຄັກດີນີ້ເນາະ. ເອື້ອຍທີ່ວ່າ ອັນ ເຈົ້າເວົ້າວ່າໃຫ້ລາວປູກຜັກນີ້ບໍ່? ໂດຍ ຄົນນີ້ບໍ່? ໂດຍ. ອໍ ໂອ້ ເນາະ ແຊບ ແຊບ. ຄັກດີເນາະ. ໂອ້ ນ້ຳລາຍນຳເດ້ບາດນີ້. ກິນລະ ລອງເບິ່ງ ບໍ່ໄດ້ຄາວເລີຍ. ບໍ່ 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 ພໍ່ນັ່ງໂລດ ພໍ່ຈະກິນເລີຍ ກິນເລີຍ ນີ້ໂລດ. ເອົາ ບໍ່ ເຮົາບໍ່ໄດ້ກິນເດ້ແບບຊີ້ນີ້ ແມ່ນເວົ້າໄດ໋. ລວກກໍມີອີກ. ບໍ່ ອັນນີ້ເນາະ ເຈົ້າຊິໄປລວກບໍ່? ເອົາໄປຂົ້ວເນາະ. ກິນບໍ່ໄດ້ ເປັນໄອ. ໂອ້ ຄັນໄອນີ້ກິນອັນດິບບໍ່ໄດ້ເນາະ. ເອື້ອຍຂ້ອຍຊື້ໃຫ້. ມັນຮ້າຍ ແຕ່ມັນກໍຍັງຊື້ຂອງກິນຕະຫຼອດເນາະ. ຮ້າຍຢູ່ແຕ່ໃຈດີເນາະ ເອື້ອຍເຈົ້າເນາະ. ມັນເມືອແຕ່ພຸ້ນແຫຼະ ມັນຊື້ໃຫ້ ມັນເມືອແຕ່ຂາຍໜໍ່ໄມ້ຢູ່ຫວຽດເດ້ ຂາຍຜັກຂາຍຫຍັງ ກິນແຫຼະ. ຖືວ່າເຂົ້າຕະຫຼາດແລ້ວແວະຊື້ຂອງຝາກຂອງຕ້ອນມາໃຫ້ນ້ອງເລີຍນີ້ເນາະ. ໂດຍ. ໂອ້ ເຖິງມັນຊິຮ້າຍ ມັນກໍຊື້ຕະຫຼອດຂອງກິນໃຫ້. ກິນເຂົ້າເດີ ປ້າລຸງເອີຍ ຄືຄົນ ຄັກແລ້ວນີ້ເນາະ. ອັນນັ້ນລາວຂົ້ວບໍ່ ທາງພໍ່ເຈົ້າ? ລາວບໍ່ໄດ້ກິນ ລາວເປັນໄອ. ເອົາ ຄັນໄອນີ້ກິນດິບບໍ່ໄດ້ບໍ່? ໂດຍ ກິນແຫຼະ. ຄັນກິນດິບນີ້ໄອຍັງເພີ່ມໄດ້ນີ້ບໍ່? ໂດຍ. ໂອ້ຍ ໄປຫາກະຮູ້ນີ້ເດ້ນີ້. ເອີຍ ຂ້ອຍຮູ້ຈັກເດ້. ຂ້ອຍກິນມີແຕ່ໂຕນີ້ແຫຼະ. ມັນບໍ່ໄດ້ຊື້ປາ ເຫັນມັນຊື້ປາກິນມັນ. ໂອ້ ໃຊ້ພວກເນື້ອພວກຫຍັງເດ້ ເສຍຄືບໍ່ມີລະ ມີແຕ່ເຄື່ອງໃນແທ້. ບໍ່ໄດ້ມີບໍ່? ບໍ່. ເອົ້າ ລາວຊື້ແຕ່ເຄື່ອງໃນມາໃຫ້ບໍ່? ໂດຍ ແບ່ງກັນ. ລາວບໍ່ໄດ້ຊື້ເນື້ອເດ້. ມີເນື້ອນຳ ມື້ນີ້ເອົາເຄື່ອງໃນເດ້ເນາະ. ໂດຍ. ເຄື່ອງໃນຊອຍຈຸ ພີ່ນ້ອງເອີຍ. ເດັດ ໃສ່ບີນຳຢູ່ບໍ່ແຈ່ວນີ້? ຮະ? ໃສ່ບີຂົມນຳຢູ່ບໍ່? ບີແຫຼະ. ໃສ່ຢູ່ບໍ່? ເອີ. ຂົມປິດເລີຍບໍ່? ຂົມ. ໂອ້ ຄັກໆໆ ໃສ່ຜັກຫຍ້າເດ້ ມ່ວນໃຊ່ໄໝ? ເຈົ້າຊິມລອງເບິ່ງກ່ອນ. ໂອ້ ໝາກແຂ້ງພຸ້ນ ນີ້ ໃນກະໂຕກນີ້. ໂອ້ຍ ນີ້ແຫຼະ ໝາກແຂ້ງ. ກິນແມ້ ກິນແມ້ ແກ້ໄອນະຫະ. ຂ້ອຍບໍ່ກິນ ຂົມໂພດ. ກິນໝາກຖົ່ວພູເດ້. ໝາກຖົ່ວພູກິນກັບເນາະ. ໂອ້ ປາດໂທ້ ຍັງ ຂ້ອຍກໍຫາເຈົ້າເຫັນເຈົ້າກິນນີ້ເດ້ນີ້ນີ້. ແບບ ຄືມີງານຫຼອງງານຫຍັງແບບຊີ້ນີ້ ໄປກິນແບບຊີ້ກໍເຄີຍຢູ່ບໍ່ລະ? ກວ່ານີ້ອີກ. ກວ່ານີ້ອີກ. ຊອຍຈຸເລີຍບໍ່? ເຂົາໃຫ້ ເຂົາກິນເລີຍ. ແຕ່ວ່າເວົ້າຂໍອະນຸຍາດນຳ ອັນຄ້າຍໆຄື ແບບວ່າເຮົາງົວເຜົາງົວຫຍັງມານີ້ກິນ ມັນແຊບເນາະ ງົວສົດເນາະ. ກິນເລີຍ. ເອົາໂລດເດ້ ກິນເລີຍ. ຂ້ອຍຫິວເຂົ້າ. ເອົາເລີຍ. ລາວບອກວ່າ ມານີ້ມັນກໍຍັງຈົ່ມຢູ່ເອື້ອຍຂ້ອຍ. ເປັນຈັ່ງໃດຊະ ລາວເວົ້າອີ່ຫຍັງຢູ່ບໍ່ ເລື່ອງສວນຜັກເຈົ້າ? ລາວ ງາມ ເຮັດສວນຜັກເນາະ ແນວນີ້ຂ້ອຍຊິຊື້ໃຫ້ຢູ່ດອກຂອງຝາກ. ໂອ້ ໂດຍຍ້ອງເນາະ. ລາວກໍຈົ່ມອີກ ມື້ໃດຊິເອົາເມຍ. ມື້ນີ້ບໍ່? ລາວເວົ້າຫັ້ນ ມື້ໃດຊິເອົາເມຍ ລາວຈົ່ມມື້ເຊົ້ານີ້. ອໍ ມື້ໃດອີກຊິເອົາເມຍ? ເຈົ້າຊິເອົາໃຜເນາະ? ໃຜບໍ່ມີໃຜມັກ. ຍັງຊິຄົບຫາຢູ່ບໍ່? ຈັກຊິແມ່ນຜູ້ໃດຕິ? ເອີ ເນາະ. ໝາກນາວໃສ່ຢູ່ບໍ່ລະແຈ່ວ? ບໍ່ ບໍ່ໄດ້ໃສ່. ບໍ່ໄດ້ໃສ່ບໍ່? ໃສ່ໝາກນາວມັນບໍ່ແຊບ. ປາດໂທ້ ເດືອດດີນີ້. ຂໍໂທດຫຼາຍໆເດີ ຜູ້ທີ່ບໍ່ໄດ້ກິນດິບ. ບໍ່ ອັນຍໍຕອນນັ້ນກໍດິບຄືກັນບໍ່? ເພື່ອ ໂຕຂາວໆນະ. ບໍ່. ຕົ້ມແລ້ວບໍ່ຕອນນັ້ນນະ? ເພາະວ່າຢູ່ຄັນບໍ່ຕົ້ມນີ້ເຈົ້າຫຍ້ຳບໍ່ໄດ້ແລ້ວ ມັນຫຍາບຕອນນັ້ນນະ. ມັນຫຍາບແຮງ. ໃຊ່ ພໍ່ເຈົ້າໄດ້ສັກກົວແລ້ວລະບໍ່? ເບິ່ງ ຂ້ອຍຍ່າງໄປເບິ່ງຈັກໜ້ອຍກ່ອນ. ໂອ້ ເອົ້າ ນ້ຳຝົນຕົກບໍ່ລະນີ້ນະ ບໍ່ຊອນ? ໂດຍ. ອັນນ້ຳປະປາມາແລ້ວບໍ່? ຍັງ. ໂອ້ໂທ້ເນາະ ແຕ່ຫຶງ. ອັນນີ້ກໍໄດ້ຂຸດຮົ້ວຢູ່. ຈັ່ງໃດເນາະ? ນ້ຳຂຶ້ນເຄິ່ງໜຶ່ງແລ້ວ. ນ້ຳຢູ່ໃສ? ນ້ຳຖ້ວມ. ນ້ຳຖ້ວມຢູ່ໃສນະ? ນີ້ ຖ້ວມແຖວຫ້ວຍນີ້ແຫຼະ. ຫ້ວຍຊີອັນນີ້ບໍ່? ເອີ. ໂອ້ ຝົນຕົກຈັ່ງນີ້ກໍນ້ຳຖ້ວມໄດ້ເນາະ. ມັນຂຶ້ນແລ້ວ. ມັນຕົກຍັງສອງສາມມື້ນີ້ຖ້ວມໝົດຈັງ. ປົກກະຕິສາມມື້ຕົກ ສາມມື້ສາມຄືນໝົດເລີຍ. ໂອ້ໂທ້ເນາະ ຄັກອີ່ຫຼີອັນນີ້. ລາວໄປໃສຄືບໍ່ເຫັນພໍ່ເຈົ້າ? ຈັກລະ ບໍ່ເຫັນແລ້ວເນາະ. ໃສ່ຄາຄົກເລີຍພີ່ນ້ອງ ນ້ອງສອນຊອຍຂຽງແບບສົດໆແບບນີ້ເລີຍເນາະ. ແຊບເດ້ແບບນີ້. ເອົາອັນນີ້ບໍ່ເຊັງ ເອົາມາຝາກ. ຂອບໃຈຫຼາຍໆ. ເອົາໄວ້ໃນຕະກ້າເດ້ ບໍ່ແມ່ນຫຼອກ ເຖິງເທື່ອມັນພໍ່ເຈົ້າຢາກເຈົ້າຫຍັງເດ້. ໂດຍ. ນັ້ນກໍຢາກກໍໃຫ້ລາວໄປຕົ້ມກິນເລີຍເນາະ ມັນງ່າຍເດ້. ເອົາໄວ້ໃນຫິ້ງໃນຫ້າງເຈົ້າຫັ້ນແຫຼະ. ຫໍ່ໄວ້ເນາະ. ເຈົ້າຄືບໍ່ກິນ? ກິນເລີຍເຈົ້າ ຂ້ອຍກິນແຕ່ເຊົ້າໂພດ ບໍ່ໄຫວຫຼອກ. ເອົາເລີຍ ເອົາເລີຍ ເຕັມທີ່ເລີຍໂລດ. ບໍ່ໄດ້ຮົ່ວລະວ່າເຮືອນຄົວເຈົ້າ ຜ້າຝົນ? ບໍ່. ອັນກະເບື້ອງອັນທີ່ເດືອນັ້ນປູເບິດລະບໍ່ຊະລະ? ບໍ່ມີຈັກແຜ່ນລະບໍ່? ບໍ່ມີ. ມັນ ທີ່ວ່າຄັນກະເບື້ອງເຫຼືອຈາກທີ່ອັນໝ່ອງເຮືອນເຈົ້ານອນນັ້ນມາປູນີ້ເນາະ ແຕ່ບໍ່ມີ. ຕາດໄດ້ເດ້ນີ້ ເຕັມທີ່ກໍປະມານ ໃສ ປະມານ 6 ແກັດນີ້ແຫຼະ ນີ້ກໍເນາະ. ແກັດລະ 12 ແຜ່ນ 40 ນີ້ ປະມານນີ້ແຫຼະພີ່ນ້ອງ. 12 ແກັດ ປູໄວ້ນີ້ ແລ້ວກໍ ໂອ້ ສະອາດແລ້ວບາດນີ້ ມາມາບແລ້ວ ມັນກໍຊິໄຄກວ່ານີ້ຢູ່ ປະມານ 6 ແກັດນະພີ່ນ້ອງ ງົບບໍ່ຫຼາຍໄດ໋. ອັນຊາຍເຈົ້າກໍຍັງຢູ່ລະວ່າບໍ່? ຊາຍ ຊາຍຍັງຢູ່ເນາະ ຍັງເຫຼືອຫຼາຍຢູ່ ຍັງ. ປູນປະມານຈັກ 2 ສອບ. ເວລາຝົນຕົກນ້ຳຊຶມ. ຄ້າຍໆວ່າມັນຊຶມບໍ່? ອັນມັນປຽກອັນນີ້ໄດ້ໃສ່ນ້ຳຫຍັງອັນນີ້ເນາະ? ນ້ຳມັນເຂົ້າ ເຖິງກໍ ໂອ້ ນ້ຳມັນສາດມັນເຂົ້າໄປນີ້ບໍ່? ໂດຍ. ໂອ້ ມັນຍັງປຽກຢູ່ນີ້ເນາະ. ນີ້ໝາກຖົ່ວພູນີ້ນະນີ້ ອັນໝາກຖົ່ວພູຕັ້ງແຕ່ມື້ສາວໆເພິ່ນມາຫາພຸ້ນບໍ່ນີ້? ໂດຍ. ອໍ ເບິດຢູ່ນີ້ເນາະ ບໍ່ໄດ້ກິນມັນ. ໃຄຢູ່ ຝົນຕົກນີ້ພໍໄດ້ນ້ຳໃນນີ້ອາບເນາະ ພໍໄດ້ໃຊ້. ຝົນຕົກແຮງດີດໍໄດ໋ມື້ຄືນນີ້ ແຮງ ເດືອດດີດໍ ຕົກແບບວ່າຫູລັບຕັບໄໝ້ເລີຍ ຝົນຕົກມື້ຄືນນີ້ ປານເດືອນ 5 ເດືອນ 6 ນ້ຳຈົນຂຶ້ນເລີຍ. ຫ້ວຍ ຫ້ວຍນັ້ນເຮົາຍ່າງໄປເບິ່ງຫັ້ນບໍ່? ຮອດພີ້ແລ້ວນ້ຳ ຮອດຢູ່ເຮືອນບ່າວວັດແລ້ວ ຢູ່ເຂົາເຮັດ ໂອ້ ບອກປູນແລ້ວ ມັນຍັງແຕ່ບໍ່ໄດ້ຂຶ້ນ ມັນຍື່ງຂຶ້ນເນາະ. ເດ້ ເອົາອີກແລ້ວບໍ່? ເປັກບໍ່ເປັກເລີຍ. ເອົາ ຄືວ່າຊິແດດໆແດ່ບາດນີ້ເນາະ ແດດສ່ອງແດດຫຍັງແດ່. ຮຽບຮ້ອຍແລ້ວບາດນີ້ເນາະ. ແລ້ວເອື້ອຍເຈົ້າເມືອມາ ລາວມາຝາກແລ້ວກໍເມືອເລີຍບໍ່ລະ? ໂດຍ. ລາວມານຳກັນຈັກຄົນນະ? ລາວມານະ ສາມຄົນ ໄປ ເອົ້າ ກັບຜົວລາວບໍ່? ກັບຜົວລາວ ເຖິງລາວຊິໃຈຮ້າຍ ແຕ່ລາວກໍຍັງຊື້ໃຫ້ນ້ອງຂອງກິນ. ເອີ ຄຶດ. ແລ້ວຢູ່ບ້ານໃດກໍເອື້ອຍເຈົ້ານະ? ບ້ານພະລອງ. ບ້ານພະລອງເຂົ້າໄປທາງອັນນີ້ບໍ່? ຕາດ ໝ່ອງຕາດນີ້ບໍ່? ໂດຍ. ກໍເຂົ້າໄປກໍບໍ່ໄດ້ເລິກປານໃດເນາະ. ໂດຍ. ບ້ານພະລອງນີ້ ເອີ ເອົາ ຮຽບຮ້ອຍເນາະ ກິນເຂົ້າກິນນ້ຳ ແວະມາຢ້ຽມມາຢາມ. ສວນຜັກເຮົານີ້ຊິຕໍ່ໄປແນວໃດຊະ ສວນຜັກເຈົ້າ? ຕໍ່ໄປຊີ້ ຕໍ່ໄປຈັ່ງຊີ້ໂລດ ແລ້ວກໍເອົາໄມ້ອີກ. ບັດນີ້ຂັ້ນຕອນຕໍ່ໄປນີ້ເຈົ້າຊິເຮັດແນວໃດບັດນີ້? ເອົາອັນໄມ້ຊັ້ນບໍ່? ໂດຍ ນີ້ຕັດ. ຮະ? ຕັດໝົດນີ້ສອງກົກ. ເອົາ ຄືຕັດມັນນັ້ນ? ຕັດແລ້ວມັນບໍ່ງາມເດ້ ບໍ່ມີບ່ອນເຮັດເດ້ ບໍ່ໄດ້ຕັດມັນບໍ່ງາມຄັກ. ໃສຕັດແບບນັ້ນ ກົກກ້ວຍນີ້? ມີສອງກົກນີ້. ອາຍຸມັນຕຶງແລ້ວເນາະ. ມັນຕຶງ ຊ່ວງແລງໆກ່ອນຕັດ ຕັດແລ້ວກໍຊິຂຸດຕົວນີ້ເລີຍ. ເອົາ ບໍ່ໄດ້ອ້ອມກ່ອນບໍ່ລະ? ອ້ອມຍັງໄປບໍ່ໄດ້ ຝົນຕົກຕະຫຼອດ. ເມື່ອວານນີ້ກໍຝົນຕົກຢູ່. ຂໍເຮັດໄປຫັ້ນແຫຼະເນາະ. ໂດຍ. ດຽວຕິດຕາມເບິ່ງໄດ້ນີ້ພີ່ນ້ອງເອີຍ ວ່າຊິ ໄດ້ບໍ່ ວ່າຊິໄດ້ຫຼືວ່າບໍ່ໄດ້ເນາະ. ຖ້າເຮັດບໍ່ໄດ້ນີ້ ນີ້ເຈົ້ານີ້ໂດນແທ້ນີ້. ໂດນ ເຮັດໃຫ້ໄດ້ເດ້ນີ້. ຜັກບຸ້ງເດີ. ຜັກບຸ້ງມີຢູ່ບໍ່? ຜັກບຸ້ງຈີນ. ຜັກບຸ້ງ ຜັກບຸ້ງມາຫວ່ານ ຜັກບຸ້ງຈີນນະ ເຈົ້າເຄີຍປູກຢູ່ບໍ່? ຜັກບຸ້ງ ໄປຂາດຜັກບຸ້ງ ປູກຜັກປູກຫຍ້າ ຢ່າໄປລືມແໝ. ຜັກປາມ່ວງນັ້ນບໍ່? ຜັກບຸ້ງຈີນນະ ມາຫວ່ານເຮັດຄູນີ້ ງາມກະເລາະ ລົກໆໆເລີຍບັດນີ້ ເຂົາເຈົ້າເອົາໄປຂາຍນີ້ ໂອ້ຍ ມັນງາມ ຜັກບຸ້ງຈີນ ຜັກບຸ້ງອັນນັ້ນນະ. ເປັນເຈົ້າລອງເຮັດ ຂຸດໄວ້ຫຼາຍໆໂລດເນາະ. ໂດຍ. ອຸດທີ່ໄວ້ຫຼາຍໆໂລດ ບໍ່ແລ້ວມືດດອກ. ອັນນ່າ ແນວປູກແນວຝັງນະ ມັນບໍ່ຍາກດອກ ດຽວກໍມີຄົນເອົາມາໃຫ້ດອກ. ໂດຍ. ແຕ່ວ່າເຮົາຊິຕັ້ງມຸກຕັ້ງໃຈ ເຮົາຢາກເຮັດນະ ມັນມີດອກ. ໂດຍ. ອັນວ່າເຈົ້າຢາກເຮັດປຶບນີ້ ເຈົ້າບໍ່ມີນີ້ ເຈົ້າເວົ້າໂລດນີ້ ເຈົ້າຖາມອ້າຍ ຫຼືວ່າທີມງານກໍໄດ້ ເຮົາຢາກໄດ້ນີ້ ພໍມີຢູ່ບໍ່ອ້າຍ? ໂດຍ. ຫາມາໃຫ້ເຮົາແດ່. ໂດຍ. ບໍ່ຍາກ ກໍທີ່ວ່າຢາກຕັ້ງໃຈເຮັດ. ໂດຍ. ຖືວ່າບໍ່ໄດ້ຂີ້ຄ້ານເຮັດກໍໄດ້ເນາະ. ຂີ້ຄ້ານເຮັດກໍບໍ່ໄດ້. ໂອ້ຍ ບໍ່ໄດ້ກິນແນວແລ້ວວ່າເນາະ ມັນກໍເບິດເທົ່ານັ້ນແຫຼະເນາະ. ດຽວເນື້ອທີ່ນີ້ກໍຖືວ່າຫຼາຍເຕີບເດ້ນີ້. ໂດຍ. ເຮັດຄູເຮັດຫຍັງເຮັດ ນີ້ກໍຈັ່ງເອົາຂີ້ຜົງຂີ້ຝຸ່ນ ຂີ້ເປັດຂີ້ໄກ່ມາໃສ່ ມັນມີກໍ ມັນຈະເປັນງາມແບບທຳມະຊາດ. ເອົາ ຫຼັກນັ້ນຄືຖອນອອກໄປພຸ້ນອີກ? ຖອນລະ ຫຼັກຕົວໃດ? ຫຼັກຕົວນັ້ນ ເມື່ອວານນີ້ຄືຂຸດຢູ່ນີ້ ບໍ່ແມ່ນບໍ່? ໃຜຍ້າຍໄປພຸ້ນ? ເຈົ້າຝັງຢູ່ນີ້ ບໍ່ແມ່ນບໍ່ ເມື່ອວານນີ້ ແມ່ນບໍ່? ບໍ່ເປັນຫຍັງ ເຂົາຖອນເດ້. ຮະ? ເຂົາຖອນແລ້ວເຂົາກໍໃສ່ຄືນອີກ. ບໍ່ແມ່ນນີ້ ຫຼັກນີ້ເຂົາວ່າຖືກຖອນໃໝ່ເບິດເລີຍໄດ໋ເນາະ. ແມ່ນບໍ່? ຊ່ຳນີ້ເດ້ດິນເຮົາ. ບໍ່ ມື້ວານນີ້ເຈົ້າຝັງຢູ່ຕົວນີ້ບໍ່ແມ່ນບໍ່? ຮູຕົວນ້ອຍນີ້. ໂດຍ. ນີ້ຮູຕົວນີ້ ຝັງມານີ້ ຮູມານີ້ ສຽບມານີ້ ເຂົ້າມານີ້ເນາະ. ໂດຍ. ສະແດງວ່າສາມຫຼັກນີ້ມີຄົນຍ້າຍໃຫ້ບໍ່? ຈັກລະ ງົງເດ້ເຈົ້າຂອງ ງົງອີກແລ້ວ. ນີ້ເດ້ເນາະບາດນີ້ ຕາຍຄັກ. ບໍ່ແມ່ນພໍ່ເຈົ້າບໍ່? ບໍ່ແມ່ນ ພໍ່ຂ້ອຍມັນບໍ່ໄດ້ເຮັດນຳຂ້ອຍດອກ. ເຈົ້າຄິດວ່າໃຜຊະ? ເຈົ້າຄິດວ່າໃຜຍ້າຍຫຼັກກ້ວຍ? ຢ້ານຄົນຢູ່ເຮືອນນະ ລາວຍ້າຍຄືນແບບຄາດິນເຮົາເດ້. ອັນທາງແນວເຮືອນພໍ່ນ້ອງລັດນີ້ບໍ່? ແມ່ນລາວ. ແມ່ນ ເພາະວ່າມື້ວານນີ້ເຮົາຝັງ ເຮົາເບິ່ງນຳກັນຢູ່ນີ້ເນາະ ຫຼຸມນີ້ຍັງມີຢູ່. ບັດນີ້ລາວຍ້າຍເດ້ ລາວຍ້າຍຫຍັບອອກໄປ. ເນາະ. ແລ້ວນີ້ພີ່ນ້ອງເນາະ ເອົາຍົກຍ້າຍໃຫ້. ຊ່ຳນີ້ເດ້ດິນເຮົາເດ້ ບ່ອນນີ້ດິນເຂົາ. ໝ່ອງເຈົ້າຢືນນີ້ບໍ່? ໂດຍ. ບ່ອນນີ້ດິນເຮົາ ເໝາະຢູ່ຂ້າງນີ້ດິນເຂົາ. ດຶງໄປພຸ້ນເນາະ. ຄັນຍັງບໍ່ທັນໄດ້ເຂົ້າຮົ້ວນີ້ ເຈົ້າກໍຂຸດຫຼຸມໄວ້ກ່ອນກໍໄດ້ເນາະ. ໂດຍ. ຂຸດໆ ໃຫ້ດິນມັນມາ ໃຫ້ມັນຖືກນ້ຳຖືກຫຍັງໄວ້ນະ. ບັດເຮົາປູກແລ້ວມັນຈັ່ງຊິງ່າຍ. ໂດຍ. ນີ້ນ້ຳມາຮອດພີ້ແລ້ວ ໝົດ ຖ້ວມໝົດໜ້ອຍ ຕົກຍັງອີກສອງມື້ນີ້. ໂອ້ ຖ້ວມໝົດເລີຍລະ. ມື້ສອງຄືນນີ້ມັນຍື່ງຂຶ້ນໝົດແລ້ວນີ້ເນາະ ນ້ຳ. ໂດຍ ຍື່ງມາຮອດພີ້ແລ້ວ. ເອົາ ຂຶ້ນຈາດໆຢູ່. ຄ່ອຍເຮັດຄ່ອຍໄປເນາະ. ໂດຍ. ນັ້ນແຫຼະ ຈັ່ງວ່າກັນພີ່ນ້ອງເອີຍ ເພາະວ່າມື້ນີ້ອ້າຍຊິເດີນທາງເມືອບ້ານກ່ອນ. ໂດຍ. ຈັກສອງມື້ ຂຶ້ນມາໃໝ່ ເມືອເຮັດວຽກໃນຄອບຄົວກ່ອນ. ໂດຍ. ເຮົາຕ້ອງເມືອເບິ່ງ ແລະ ອັນ ຈົບຈາກນີ້ແລ້ວຊິເຂົ້າໄປຫາທາງອາເຈືອງກ່ອນນະພີ່ນ້ອງເອີຍ. ສົມມຸດແມ່ນໄປຕັດກ້ວຍແລ້ວບໍ່ຈັກ ເຈືອງນະ. ຈັກແລ້ວ ຢ້ານໄປຕັດກ້ວຍ ຈັກ ຢ້ານຢູ່ເຮືອນລາວ ເຈົ້າໄປເບິ່ງລາວຢູ່ເຮືອນ. ເອົາ ດຽວຊິຍ່າງໄປເບິ່ງທາງພຸ້ນກ່ອນພີ່ນ້ອງເອີຍ. ໂດຍ. ເຈືອງກ່ອນ ແລ້ວກໍຊິເດີນທາງນຳບາດ. ຝົນຫາກະເຊົາຕົກເມື່ອກີ້ນີ້. ຝົນຕົກແຮງເນາະ. ຂຸດ. ໂອ້ຍ ໂພດໄພຫຼາຍພີ່ນ້ອງ ເມື່ອກີ້ນີ້ ໄອແຕກໂຄບໂລດ. ໄປຊະ ມ້ຽນພາເຂົ້າພານ້ຳເດີຫຼ້າເດີ. ໂດຍ ສະບາຍດີເດີ. ມ້ຽນພາເຂົ້າພານ້ຳ. ຂໍອາຊອນເວົ້າຜິດຢູ່ແບບໃດແບບໃດ ຂໍໃຫ້ຄອມເມັນບອກແດ່ເດີ. ຂ້ອຍກໍຂໍໂທດຂໍອະໄພຫຼາຍໆ ທີ່ເວົ້າຜິດກັບ FC ທຸກຄົນ ແລະກໍປ້າລຸງທີ່ຮັບຟັງ. ຂ້ອຍກໍຮູ້ຈັກຢູ່ວ່າຂ້ອຍຜິດໄປ ຂ້ອຍຂໍໂທດຫຼາຍໆເດີ. ຂ້ອຍກໍເບິ່ງຢູ່ໃນຊ່ອງເບົາເຄີຍລາທີ່ເຂົາຄອມເມັນມາ. ສາທຸ. ອໍ ແບບຄຳເວົ້າໂຕທີ່ເຈົ້າເວົ້າມື້ນັ້ນບໍ່? ເອີ ຂ້ອຍຫຍອກແບບ ຂ້ອຍແບບຄົນເຮົາລາວນີ້ມັກຫຍອກວ່າ ຢ່າເຊືອກ. ທີ່ທາງສາວໆເພິ່ນມາມື້ນັ້ນບໍ່? ເອີ ຂ້ອຍຫຍອກອີຈັນນັ້ນເດ້ ລາວ ອີຈັນນັ່ງໃກ້ຂ້ອຍ ເພິ່ນຖາມວ່າຈັ່ງຊີ້ຫັ້ນ ຖາມວ່າ ສາວເຈົ້າຢູ່ບ້ານໃດ? ເວົ້າພາສາລາວເທິງເດ້. ວ່າຜູ້ສາວຂ້ອຍບໍ່ມັກຂ້ອຍ ເຈົ້າຢ່າເຊືອກອີກ ວ່າ ເອີ ຜູ້ສາວຂ້ອຍບໍ່ຮັກຂ້ອຍ ເຈົ້າຢ່າເວົ້າອີກ ວ່າເຈົ້າຢ່າເຊືອກອີກ ຂ້ອຍເມື່ອຍ ວ່າ. ກໍໄດ້ຄຳເວົ້າຕົວນັ້ນທີ່ເພິ່ນຮັບຮູ້ ເພິ່ນກໍເວົ້າແດ່ເນາະ ມັນກະໜຶ່ງມາເຮົາກະເວົ້າໄປດ້ວຍຄວາມບໍ່ຮັບຮູ້ເນາະ. ໂດຍ. ລາວທີ່ແບບວ່າບໍ່ອັນນີ້ ບໍ່ເປັນຫຍັງເນາະ ມີແຕ່ວ່າເຮົາກະຂໍໂທດຂໍອະໄພ. ໂດຍ. ມັນເປັນຄຳທີ່ບໍ່ໜ້າຟັງເນາະ. ໂດຍ. ບໍ່ໜ້າຟັງ ແລ້ວກໍບໍ່ໜ້າເຊື່ອຖື ບໍ່ໜ້າໄວ້ວາງໃຈ ບໍ່ໜ້າແບບ ເພິ່ນຊິເວົ້າກໍຄຳທີ່ບໍ່ດີເນາະ. ໂດຍ. ມັນຫຼາຍສິ່ງຫຼາຍຢ່າງ ຄຳທີ່ເຮົາເວົ້າໄປ ແຕ່ວ່າ ໂດຍ ຄັນເຮົາຄົນລາວແບບເຮົານີ້ສະບາຍແບບ ຄືແບບນັ້ນເດ້ ແບບມັກຫຍອກກັນ. ເອົາ ສະບາຍດີເດີ. ໂດຍ ເອົາເນາະ ຫັ້ນແຫຼະພີ່ນ້ອງ ຂໍໂທດຂໍອະໄພທາງນ້ອງເພິ່ນ ກະຄຳເວົ້າຄຳຈາທີ່ຜິດພາດ. ຫັ້ນແຫຼະເນາະ ສວນຜັກສວນໃນນີ້ ລາວກະກັບມາມື້ນີ້ມີການໂຍກຍ້າຍ ໂອ້ ພີ່ນ້ອງ ຍ້າຍເສົາໃຫ້ອີກແລ້ວເນາະ. ໜ້າຈະແມ່ນທາງນີ້ແຫຼະພີ່ນ້ອງເນາະ ທາງພໍ່ນ້ອງລັດ ເອົາມາໂຍກຍ້າຍ. ເມື່ອວານນີ້ເຮົາເບິ່ງນຳກັນ ທາງພຸ້ນ ເຮົາຫຍັບອອກມາອີກເນາະ. ໂອ້ຍ ອັນນີ້ກໍເພື່ອຊິໄດ້ປູກຜັກ ເພື່ອຊິໄດ້ເອົາຂອງພືດຂອງຫຍັງມາປູກມາຝັງນີ້ກໍ ມັນບໍ່ແມ່ນງ່າຍເດ້ ນີ້ກໍພີ່ນ້ອງເນາະ ມີອຸປະສັກຫຼາຍສິ່ງຫຼາຍຢ່າງນີ້ຫຼໍເນາະ. ເອີ ເອົາ ຈັ່ງໃດກໍຂໍໃຫ້ລຸລ່ວງຜ່ານພົ້ນໄປດ້ວຍດີພີ່ນ້ອງເນາະ ປູກຂອງຝັງກໍແນວຢູ່ແນວກິນກໍຂໍໃຫ້ລົກງາມເປັນກໍເປັນໃຫຍ່ເນາະ ບໍ່ໃຫ້ຂັດໃຫ້ຂ້ອງເນາະ ສຳລັບທາງນ້ອງສອນພີ່ນ້ອງເອີຍເນາະ. ໄປເນາະ ຄລິບນີ້ລາພີ່ລານ້ອງໄປກ່ອນເດີເນາະ ດຽວພົບເຈີກັນໃນຄລິບໜ້າ ບັດນີ້ພີ່ນ້ອງເນາະ ວ່າຊິເດີນທາງພົບເຈີຫຍັງແດ່ເນາະພີ່ນ້ອງເນາະ. ເອົາ ບາຍບາຍເດີເນາະ ສະບາຍດີ.